ສະບາຍດີ ສະບາຍດີ, ມື້ນີ້ມາເຮັດເຂົ້າປຸ້ນນ້ຳຊີ້ນ. ຂ້ອຍມັກໃສ່ບັກອຶ ໜໍ່ໄມ້ ໝາກຖົ່ວກະແວ. ອັນນີ້ຂ້ອຍກໍຕົ້ມຊີ້ນ ຕົ້ມຂາໝູ. ຂ້ອຍບໍ່ຢາກຕົ້ມດົນຫຼາຍ ຂ້ອຍເອົາອອກໄວ້. ອັນນີ້ຂ້ອຍກໍເອາະເຄື່ອງແກງ. ເຄື່ອງແກງຂ້ອຍ ຂ້ອຍກໍບົດພວກຫົວສີໄຄ. ອັນເອາະເຄື່ອງແກງຂ້ອຍກໍມີຜັກບົ່ວ ຜັກທຽມ ຫົວສີໄຄ. ແລ້ວຂ້ອຍກໍເອົາເຄື່ອງແກງແດງມາປະສົມ ໃສ່ເອາະໃສ່ນ້ຳໝາກພ້າວໜ້ອຍໜຶ່ງ. ຖ້າຜູ້ໃດມັກຫຼາຍກໍໃສ່ຫຼາຍ. ອັນນີ້ຜັກນີ້ຂ້ອຍກໍຕັດລຽບຮ້ອຍແລ້ວ ຂ້ອຍກໍຊິເອົາມາລົງໃສ່ໝໍ້ ອັນຕົ້ມຊີ້ນ. ຊີ້ນຂ້ອຍເອົາອອກມ້ຽນ ເພາະວ່າຂ້ອຍບໍ່ຢາກໃຫ້ມັນສຸກຫຼາຍ. ຂ້ອຍກໍເອາະເຄື່ອງແກງ ແລ້ວຂ້ອຍກໍເອົາມາລົງໃສ່ອັນໝໍ້ ແລ້ວບັດນີ້ມັນຟົດຂຶ້ນມາ ແລ້ວມັນພໍປາກັນ ມັນສຸກແລ້ວ ຂ້ອຍກໍມອດມ້ຽນ ເພາະວ່າທຸກຢ່າງມັນສຸກເບິດລຽບຮ້ອຍແລ້ວ. ຖ້າຕົ້ມດົນໄປແລ້ວມັນຊິເປື່ອຍເນາະພວກເຈົ້າ. ກະເປັນຕາແຊບບໍ່? ກະໄດ້ປະມານນີ້ແຫຼະ. ເອົາໃບຫົວສີໄຄມາຕົ້ມໃສ່ນຳ. ໂອ້ ມີບັກນັດພ້ອມເດ້ ຂອງອັນນັ້ນ ຂ້ອຍເຮັດອັນເຄື່ອງອັນນີ້ ເຂົ້າປຸ້ນນ້ຳຊີ້ນຂ້ອຍນີ້ ຂ້ອຍໃສ່ບັກນັດພ້ອມ. ບໍ່ແມ່ນຜັກອັນ ຜັກຂີ້ຫູດຫຼາຍ ໃບຂີ້ຫູດຫຼາຍ ກໍເລີຍເອົາມາໃສ່ເປັນກຳເລີຍພວກເຈົ້າ. ອັນນີ້ນ້ຳມັນຟົດຂຶ້ນມາແລ້ວກໍຊີມເບິ່ງ ແຊບບໍ່ແຊບກໍຊີມເບິ່ງ ແລ້ວກໍປຸງເອົາເນາະ. ໃສ່ນ້ຳປູນ້ຳປາ ໃສ່ປາແດກ ຜູ້ໃດມັກປາແດກກໍໃສ່ປາແດກ ຜູ້ໃດບໍ່ມັກກໍໃສ່ນ້ຳປາ ຫຼືວ່າໃສ່ເກືອຊື່ໆ. ຖ້າໃສ່ກະປິອັນນັ້ນພ້ອມກໍມັນແຊບດີ. ອັນຄວາມຄິດຂ້ອຍກໍວ່າເຮັດງ່າຍໆຢູ່ ແຕ່ບໍ່ຮູ້ວ່າຄົນອື່ນຊິວ່າງ່າຍຄືຂ້ອຍບໍ່.